ໂອ້ ລົງມາແລ້ວ ລົງມາແລ້ວພີ່ນ້ອງເອີຍ ບ່າວແທນມາເພິ່ນ. ໂອ້ ລຽບຮ້ອຍເພິ່ນ ໂຕໃຫຍ່ຫັ້ນນະ ໝານເດີພີ່ນ້ອງເອີຍ. ໂອ້ ຄືບໍ່ມັດໃສ່ຕີນ ມັດຕີນມັນເລີຍນະ ແລ້ວກໍຍັດໃສ່ຖົງໄປຕໍ່ ມັດຕີນ. ໂອ້ ພີ່ນ້ອງເອີຍ ໂອ້ ເມື່ອກີ້ເພິ່ນແລ່ນມາຢູ່ຫັ້ນແຫຼະເມື່ອກີ້ນີ້ ເກືອບເຮົາຢຽບ ຢຽບ ຢຽບບໍ່ທັນເນາະ. ໂອ້ ເກືອບ ຢຽບມັນບໍ່ຕາຍນະ ໄປກ່ອນ ບໍ່ຕາຍ. ພີ່ນ້ອງເອີຍ ມາຮອດໝູ່ບ້ານຕາລຸງແລ້ວພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ໝູ່ບ້ານຊົນນະບົດເນາະພີ່ນ້ອງເນາະ ກະຄັກໄປອີກແບບໜຶ່ງພີ່ນ້ອງເນາະ ທີ່ວ່າຢູ່ຕາມຕີນພູເຂົາເນາະພີ່ນ້ອງ. ປ່າຍັງ ເປັນໝູ່ ຂອງກວາງເນາະ ກວາງໝູ່ນີ້ໄດ້ຍັງຫຼາຍເນາະ. ເບື້ອງກາຍພູໂຕນີ້ນີ້ ດົງໂຕນັ້ນບໍ່ມີໃຜຢູ່ ດົງໂຕນັ້ນ ດົງເຂົານັ້ນນະ. ບໍ່ມີໃຜຢູ່ ມີແຕ່ພູລະປຶງຊື່ໆ ເວົ້າພູລະປຶງຊື່ໆ. ແຕ່ຄາວສົງຄາມເຈົ້າຢູ່ຫັ້ນບໍ່? ຢູ່ຕີນພູນະ ຕ່ຳຕີນພູແຫຼະຢູ່. ສົງຄາມ ເຮັດຕູບນ້ອຍໆ ນ້ອຍໆ ນ້ອຍໆ ໃນນັ້ນນະ ທາງແຄມນີ້ທາງ ເຮັດຊວນໆ ມັນຕົ້ນນະ ໃຫ້ປູກເຂົ້າໜ້ອຍດຽວ ໜ້ອຍດຽວ. ມັນຮູ້ກັນນະ. ສະແດງວ່າຊ້າງນີ້ຍັງຫຼາຍເນາະ ຕອນນີ້ເນາະ. ແຕ່ລະປີມັນລົງຢາມ ມັນລົງຢາມ ຫຼືຊ້າງແຕ່ນີ້ລົງຢາມທາງພູອົງນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະມື້ນີ້ກະທີມງານເນາະ ຊິເດີນທາງໄປໝູ່ບ້ານຕາລຸງພີ່ນ້ອງເອີຍ ທີ່ວ່າຫ່າງໄກຈາກຕົວເມືອງ ຖືວ່າໄກກວ່າໝູ່ແຫຼະໃນໝູ່ບ້ານນີ້ພີ່ນ້ອງເອີຍ ເພາະວ່າຢູ່ຕາມພູເຂົາພີ່ນ້ອງເອີຍ. ແຕ່ວ່າບັງເອີນເນາະ ທີມງານເຮົາເດີນທາງມາພໍດີເຈີໂຕແລນພີ່ນ້ອງເອີຍ ເພິ່ນຢູ່ກາງທາງເນາະ ແຕ່ວ່າມັນແລ່ນເຂົ້າມານີ້ ຂຶ້ນກົກດູພີ່ນ້ອງເອີຍ. ບ່າວໄກ່ເພິ່ນກຳລັງຊິຂຶ້ນໄປເອົາ. ໂອ້ ພີ່ນ້ອງ ນີ້ ເຮັດໄມ້ຄ້ອງໃຫ້ບ່າວເພິ່ນກ່ອນ. ບ່າວໄກ່ເພິ່ນກຳລັງຕັດໄມ້ຄ້ອງພີ່ນ້ອງເອີຍ. ໂຕໃດບໍ່ໂລໜຶ່ງເຮີ້ຍ? ປະມານບໍ່ຮອດ. ໂອ້ຍ ຂັດຍິງແດດເລີຍ. ໝານຫຼືບໍ່ໝານກໍລໍລຸ້ນນຳກັນພີ່ນ້ອງເອີຍ ໃນລະຫວ່າງການເດີນທາງຂອງທີມງານ. ອາຫານ ເອົາຍາວບໍ່ເຮີ້ຍ? ຍາວ ຢ່າບໍ່ເຖິງມັນເດ້. ເລີຍ ໄປໄກເນາະ. ບ່າວແທນມາ ໝານຢູ່ບໍ່ມື້ນີ້? ກະວ່າ ໝານຢູ່ ວ່າຊິຂຶ້ນຕົ້ນດູພຸ້ນແຫຼະ. ທີມ ເບິ່ງກັນນີ້ແຫຼະ ລໍລຸ້ນເນາະ ລໍລຸ້ນວ່າໄດ້ຫຼືບໍ່ໄດ້ ອາຫານສັດປ່າເນາະ. ບ່າວແທນມາເພິ່ນກຳລັງຊິຂຶ້ນພີ່ນ້ອງ. ເມື່ອກີ້ນີ້ບ່າວໄທຈຸດຖິ້ມຮອດລົດພີ່ນ້ອງເອີຍ ເກືອບໄດ້ຈັບມັນ. ໂອ້ ຂ້ອຍແນມກັບຫຼັງພຸ້ນ ປູ້ຢູ່ປ່າພຸ້ນແຫຼະ. ກໍຄືເຈົ້າເຫັນແລ້ວເຈົ້າຊິຢຽບ ຢຽບແລ້ວມັນຈຶ່ງ ມັນບໍ່ທັນ ຂ້ອຍຈົນອັນນີ້ແລ້ວ. ມັນກໍສະເລີສະລາເລີຍ ແລ່ນຫັ້ນ ມັນຈຶ່ງເລີຍ. ບັດແລ້ວເຮົາຢຽບອີດປັບ ຢຽບເບຣກກໍໄປເລີຍ. ໂອ້ ແຕ່ຂ້ອຍຊື້ເກີບອີແຕະ ທັດໄອ້ເກີບນີ້ມັນຈຶ່ງຫຼຸດເດ້. ໄປຫັ້ນກໍແງກເລີຍແລ້ວ ຫຼີກເລີຍ. ພໍເນາະ ພໍແລ້ວ ພໍແລ້ວ. ໂອ້ ພີ່ນ້ອງເອີຍ ບ່າວແທນມາເພິ່ນຂຶ້ນແລ້ວພີ່ນ້ອງເອີຍ ແບບບໍ່ໃສ່ສົ້ງເລີຍພີ່ນ້ອງເອີຍ. ອໍ ຊິຂຶ້ນໄປຄ້ອງເອົາພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ເພາະວ່າໂຕແລ່ນຢູ່ເທິງພຸ້ນພີ່ນ້ອງເອີຍ ຢູ່ປາຍສຸດພຸ້ນລະ. ຈັບຄັກໆ ຄ່ອຍໆຂຶ້ນ. ໂອ້ ທີມງານເຮົາພີ່ນ້ອງເອີຍ ນ້ຳໜັກນີ້ປະມານ 60 ປາຍກິໂລ ຂຶ້ນກົກໄມ້ນີ້ພີ່ນ້ອງເອີຍ. 70 ປາຍ ປາດໂທ້ 70 ປາຍໂລບໍ່? ແມ່ນ ປາດໂທ້ ນ້ຳໜັກ 70 ປາຍກິໂລພີ່ນ້ອງ ຂຶ້ນກົກໄມ້ ຂຶ້ນກົກດູ. ຂຶ້ນຢູ່ເທິງພຸ້ນລະ ຂຶ້ນເບກ ຂຶ້ນເບກ. ໂອ້ ບໍ່ເຫັນວິສັງພີ່ນ້ອງ ກຳບໍ່ ບໍ່ເຫັນຫາງ ແຕ່ວ່າເພິ່ນຄ້ອງໄດ້ເລີຍ. ໝານໆໆ ພີ່ນ້ອງເອີຍ ຈຸກຮູ ຈຸກຮູ ແລ້ວເພິ່ນວ່າ. ໂອ້ ກຳລັງລົງມາພີ່ນ້ອງເອີຍ ໄດ້ແລ້ວ ໄດ້ແລ້ວພີ່ນ້ອງເອີຍ. ໄລ່ເພິ່ນມາຕັ້ງແຕ່ແຄມທາງພຸ້ນລະພີ່ນ້ອງ ເພິ່ນແລ່ນຂຶ້ນມານີ້ເນາະ ຂຶ້ນໂຕນີ້. ບ່າວແທນມາວ່າບໍ່ປະເພິ່ນວ່າ ນຳຈົນໄດ້ເພິ່ນວ່າ. ໂອ້ ລົງມາແລ້ວ ລົງມາແລ້ວພີ່ນ້ອງເອີຍ. ບໍ່ທັນມາເພິ່ນ. ໂອ້ ລຽບຮ້ອຍເພິ່ນ. ໂຕໃຫຍ່ຫັ້ນນະ. ໝານເດີພີ່ນ້ອງເອີຍ. ໂອ້ ປະມານໄດ້ບໍ່ຈັກ ປະມານໂລປາຍ. ໂລປາຍ. ໂອ້ ໂລປາຍພຸ້ນເດີພີ່ນ້ອງເອີຍ. ໝານໆໆ ພີ່ນ້ອງເອີຍ. ໃນລະຫວ່າງການເດີນທາງໄປສູ່ໝູ່ບ້ານຕາລຸງພີ່ນ້ອງເອີຍ ໄດ້ແລ່ນ ຈັບແລ່ນກ່ອນ. ໂອ້ ພີ່ນ້ອງເອີຍ ຍັງບໍ່ໄດ້ຈ່າຍ. ຍັງ ຍັງ ຍັງ. ຜູ້ ຮອດໂລ ບ່າວແທນພຸ້ນ ຜູ້ບ່າວແທນພຸ້ນ. ໂອ້ ຍອດອີ່ຫຼີພຸ້ນ. ເກັ່ງເດີເພິ່ນຂຶ້ນພີ່ນ້ອງເອີຍ. ຜູ້ ໂປດໆຢູ່. ເລື່ອງຂຶ້ນກົກໄມ້ກໍເກັ່ງ ເລື່ອງເຮັດກິນກໍເກັ່ງພີ່ນ້ອງເອີຍ. ມີແຕ່ແນວເກັ່ງໆ. ຄືຊິແມ່ນຂຶ້ນເອງເຮັດເອງນະງານນີ້. ແມ່ນໆ. ໂອ້ ໂອ້ ບໍ່ທັນມາເພິ່ນພີ່ນ້ອງ. ໂອ້ ຈັກໃສ່ຊຸດອີ່ສັງພີ່ນ້ອງເອີຍ ຊຸບເປີແມນບໍ່? ເພິ່ນຂຶ້ນໄປເອົາແລ່ນພີ່ນ້ອງເອີຍ. ໄດ້ ໝານໆໆ. ຖືວ່າການເດີນທາງຄັ້ງນີ້ກໍຖືວ່າຄຸ້ມຄ່າຢູ່ພີ່ນ້ອງເອີຍ. ເດີນທາງໄປໝູ່ບ້ານຕາລຸງ. ປາດົນໄດ້ບໍ່ໄດ້ກິນແລ່ນນີ້ເດ້. ແມ່ນ ຄັ້ງແລກເດີນທາງໄປບ້ານຕາລຸງ. ເບິ່ງແຕ່ຫາງມັນນີ້ພີ່ນ້ອງເອີຍ ປະມານໂລໜຶ່ງ. ໝານໆໆ ປະມານໂລໜຶ່ງນີ້ແຫຼະ. ມັນຂົບຄືກັນບໍ່ເຮີ້ຍ? ໂອ້ຍ ລອງເບິ່ງຕິ. ຮະ? ລອງເບິ່ງຕິ ລອງມັນອັນນັ້ນເບິ່ງດູ. ບໍ່ໄດ້ລອງ ມັນໜີບຫຳ. ຕົວໜີບຜູ. ເນາະ ຄຽດບໍ່ນີ້. ໂອ້ ເຈົ້າຄືໝານແທ້ບໍ່ໄກ? ຮະ? ຄືໝານແທ້. ເຫັນຊື່ໆ ຜູ້ໄດ້ນີ້ມັນຜູ້ມາເທື່ອ ບໍ່ແມ່ນເຈົ້າບໍ່ໄດ້? ບໍ່ ຂ້ອຍຈັບຊື່ໆ. ຄິດວ່າເຈົ້າໄດ້. ອໍ ພີ່ນ້ອງເອີຍ ໝານໆໆ. ມີມັນຕິສາມສີ່ຄົນເນາະ. ໂອ້ຍ ກຸ້ມຮອດສາມສີ່ຄົນພຸ້ນແຫຼະ. ໂອ້ ໃຫຍ່ເຕີບພີ່ນ້ອງເອີຍ. ໂອ້ ບໍ່ທັນມາຂຶ້ນ ເກັ່ງໆໆ ພີ່ນ້ອງເອີຍ. ເບີແລ້ວ. ເອົາ ມັດໄວ້. ສຸດຍອດອີ່ຫຼີ ເຈົ້າກໍເກັ່ງເນາະ. ຄວາມຂ້ອຍຂຶ້ນບໍ່ທຳມະດາ. ໂອ້ ສູງນະ 10 ກວ່າແມັດພຸ້ນ. 10 ກວ່າແມັດ. ໂອ້ຍ ແນມມາເດີ ແນມມາເດີ. ໃຫຍ່ເຕີບພີ່ນ້ອງເອີຍ. ເອົາທາງຫຼັງນີ້. ເອົາ ມີແຕ່ມັດໄວ້ບັດນີ້ ແລ້ວກະເດີນທາງຕໍ່ເນາະ. ຄືບໍ່ມັດໃສ່ຕີນ ມັດຕີນມາເລີຍນະ ແລ້ວກະຍັດໃສ່ຖົງໄປຕໍ່. ມັດຕີນ. ໂອ້ ພີ່ນ້ອງເອີຍ ໂອ້ ເມື່ອກີ້ເພິ່ນແລ່ນມາຢູ່ຫັ້ນແລ້ວເມື່ອກີ້ນີ້. ເກືອບເຮົາຢຽບ ຢຽບ ຢຽບບໍ່ທັນເນາະ. ໂອ້ ເກືອບ ຢຽບມັນບໍ່ຕາຍນະ. ໄປກ່ອນ ບໍ່ ຕາຍ. ເດີນທາງຕໍ່ພີ່ນ້ອງເອີຍ. ເຮົາຊິເດີນທາງໄປກະໄກເຕີບເນາະ ຍັງບໍ່ຮອດຈຸດໝາຍຊ້ຳພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ຫິ້ວໄປເລີຍພີ່ນ້ອງເອີຍ. ຂອງແທ້ ຂອງແທ້ແນ່ນອນ. ເປັນຫຍັງນຸ່ງເສື້ອບ່າວໄກ່ຈັ່ງວ່າ. ເດີນທາງໄປຕໍ່ພີ່ນ້ອງເອີຍ. ໂຫ ຍັງໄກໆ. ໂອ້ ພີ່ນ້ອງເອີຍ ເດີນທາງມາກະໄກເຕີບແລ້ວພີ່ນ້ອງເນາະ ແຕ່ວ່າຍັງບໍ່ທັນຮອດໝູ່ບ້ານຕາລຸງພີ່ນ້ອງເອີຍ. ເພາະວ່າບອກເລີຍວ່າເສັ້ນທາງຍາກເນາະພີ່ນ້ອງເນາະ ເປັນພູ ເປັນ ມີແຕ່ກ້ອນຫີນພີ່ນ້ອງ. ໂອ້ ແຕ່ວ່າທຳມະຊາດພູຜາປ່າໄມ້ນີ້ ໂອ້ ບອກເລີຍວ່າອຸດົມສົມບູນພີ່ນ້ອງເນາະ ມີແຕ່ຕົ້ນໄມ້ໃຫຍ່ໆ ພີ່ນ້ອງເອີຍ. ທີມງານເຮົາເດີນທາງໄປກ່ອນລະ ດຽວຊິເດີນທາງໄປຕາມຫຼັງເນາະພີ່ນ້ອງເນາະ. ພີ່ນ້ອງເອີຍ ມາຮອດໝູ່ບ້ານຕາລຸງແລ້ວພີ່ນ້ອງເອີຍເນາະ. ອັນນີ້ແມ່ນເປັນເຮືອນຂອງປະຊາຊົນເນາະ ຢູ່ໃນໝູ່ບ້ານຕາລຸງພີ່ນ້ອງເອີຍ. ກະເປັນແບບຫຼັງຄາແບບດັ້ງເດີມເນາະພີ່ນ້ອງເນາະ. ບາງຫຼັງຄາກະຈະເປັນຫຼັງຄາເຮືອນໃຫຍ່ເນາະພີ່ນ້ອງເນາະ. ມີຫຼັງໃຫຍ່ແລ້ວກະຫຼັງນ້ອຍພີ່ນ້ອງ. ດຽວບ່າວຜູ້ໄທຊິພາ FC ໄປເບິ່ງໝູ່ບ້ານຂອງບ້ານຕາລຸງເນາະພີ່ນ້ອງເນາະ. ອັນນີ້ແມ່ນ ໂອ້ ເພິ່ນເຮັດອັນນັ້ນເດ້ພີ່ນ້ອງເອີຍ. ຄົນທຸກຍາກ ລູກເຮັດໃຫ້ພໍ່ ລູກເຮັດໃຫ້ພໍ່. ໂອ້ ພີ່ນ້ອງ ແຕ່ຜູ້ເປັນໂສ້ຫັ້ນເປັນພໍ່. ເອີ ແມ່ນ. ແລ້ວລູກນະ ລູກຊາຍ ລູກຊາຍເຮັດໃຫ້ພໍ່. ເຮັດແບບແກ້ກົ້ນບໍ່ນີ້ນະ ຫຼືວ່າເຮັດໄປຖ້າຊື່ໆ ແບບໃດວ່າເຮັດ? ເອົ້າ ຄັນຕາຍກໍເອົາໄວ້ຢູ່ນີ້ກໍໄປ ເອົາໄປເລີຍ. ໂອ້ ເຮັດກະກຽມໄວ້. ເອີ ແມ່ນ. ຄືວ່າ ແມ່ນວ່າເຮັດແກ້ຮີດແກ້ກົ້ນແລ້ວໃຫ້ຊ່ວງໃຫ້ເຊົາໄຂ້ຫັ້ນນະ ບໍ່ແມ່ນບໍ່ຊະ? ຄືບໍ່ໄວ້ມັນ ອັນແບບຄົນເສຍກ່ອນຈັ່ງເຮັດ ອັນນີ້ເຮັດໄວ້ເນາະ. ເຮັດໄວ້ນີ້ໃຫ້ມັນດີ ມັນບໍ່ດີ ຄັນຕາຍແລ້ວກໍເອົາໄວ້ຢູ່ນີ້ແຫຼະ. ໃສ່ຢູ່ນີ້ເລີຍ. ລັກສະນະວ່າເຮັດໄວ້ໃຫ້ມັນດີເນາະ. ເຮັດແກ້ກົ້ນຫັ້ນເດ້ ແກ້ ເອີ ແກ້ ເສຍເຄາະ ເສຍຫຍັງຫັ້ນນະ ລັກສະນະ. ຄັກແຕ່ດົນແລ້ວ ຕາເບິ່ງເຮັດນີ້ເນາະ. ແຕ່ດົນ. ຈັກປີນະ ອັນນີ້ນີ້? ເຮັດນີ້ມັນເປັນປີ 2 ປີ 2 ປີ 2 ປີແລ້ວ. ເຮັດ ເພິ່ນ ກໍຍັງໄອແລ້ວຢູ່ເຮືອນນັ້ນ. ຍັງນອນຢູ່ເທິງ ລຸກກໍບໍ່ໄດ້ ຕີງກໍບໍ່ໄດ້. ຢູ່ເຮືອນຂຶ້ນຢາກເບິ່ງ. ອ້າວ ຄັນສົມມຸດວ່າເພິ່ນເຊົາເດ້ຊັ້ນ ເຮັດແນວໃດຊັ້ນໂລງນີ້? ເຖົ້າປານໃດ? ບໍ່ ຄັນເຊົາຫັ້ນນະ. ຄັນເຊົາເປັນໄຂ້ ຄັນເຊົາເປັນໄຂ້ເປັນເຈັບນີ້ ເຮັດແນວໃດບາດນີ້ ກັບໄມ້ອັນນີ້ນີ້? ເອົາໄວ້ເລີຍບໍ່? ເອົາໄວ້ເລີຍ ເອົາໄວ້ຢູ່ນີ້ແຫຼະ ຢູ່ລຸ່ມນີ້ແຫຼະ. ໂອ້ໂຫ ເພິ່ນເຮັດໂລງສົບໄວ້ພີ່ນ້ອງ ເພິ່ນເຮັດໂລງສົບໄວ້ເນາະ ແກ້ບະແກ້ບົນ ແບບວ່າບໍ່ໃຫ້ເສຍ ຖ້າວ່າເສຍກໍໃສ່ໄປເລີຍເນາະ. ແມ່ນ. ອັນນີ້ເປັນຂອງລູກເຮັດໃຫ້ພໍ່ ລູກຊາຍເຮັດໃຫ້ພໍ່. ສະແດງວ່າເຮືອນຫຼັງໃດກໍມີຄົນເຈັບຄົນເປັນ ກະວ່ານີ້ໄດ້ເຮັດຕະຫຼອດເນາະນີ້ເນາະ ມີຄູ່ຫຼັງເຮືອນ ຄັນວ່າຄົນເຈັບຄົນເປັນ. ມີ ເຮົາກໍມີ ເວລາເຈັບແມ່ເຮົາ ໄຂ້ແມ່ເຮົານີ້ ເຮົາເຮັດ. ໂອ້ ແບບນັ້ນ ເຮັດໂລງໄວ້ເນາະ ໂລງສົບ. ຜູ້ດີກໍດີ ໄຂ້ຫັ້ນ ຄັນເຮັດແຕ່ຜູ້ດີກໍ ຜູ້ເຊົາກໍເຊົາເນາະ. ຄັນຜູ້ບໍ່ເຊົາກໍຖືວ່າໃສ່ເລີຍໃນນີ້ເນາະ. ໃສ່ເລີຍ. ໂອ້ ພີ່ນ້ອງເອີຍ ເຮັດກະກຽມໄວ້ ແປກເນາະພີ່ນ້ອງ. ປາໂຕ ພີ່ນ້ອງເອີຍ ວິວໂຄດງາມເລີຍພີ່ນ້ອງເອີຍ ໝູ່ບ້ານຕາລຸງເນາະພີ່ນ້ອງເນາະ. ເຮົາມາຍາມກາງເວັນນີ້ຈະບໍ່ເຫັນປະຊາຊົນຫຼາຍເນາະພີ່ນ້ອງເນາະ ເພາະວ່າເຂົາເຈົ້າອອກຮົ້ວອອກສວນເບິດ. ຖ້າວ່າຢາກຫາເບິ່ງສາວໆຢູ່ໃນເຂດຊົນນະບົດກໍພຸ້ນແຫຼະ ຖ້າປະມານ 4 ແລງໆ 5-6 ໂມງພີ່ນ້ອງເອີຍ ເພາະວ່າເຂົາເຈົ້າອອກໄປອອກໄຮ່ເບິດເນາະພີ່ນ້ອງເນາະ. ອັນນີ້ເປັນບັນຍາກາດ ເປັນພູສູງພີ່ນ້ອງເອີຍ. ຄັກອີ່ຫຼີພີ່ນ້ອງເອີຍ. ດຽວບ່າວໄທຊິພາພໍ່ແມ່ພີ່ນ້ອງໄປເບິ່ງໃນໝູ່ບ້ານນີ້ເນາະພີ່ນ້ອງເນາະ. ກໍບໍ່ຢາກໃຫຍ່ປານໃດພີ່ນ້ອງເອີຍ ໝູ່ບ້ານ. ໂອ້ ພີ່ນ້ອງເອີຍ ເຮືອນມື້ນີ້ຄັກອີ່ຫຼີພີ່ນ້ອງເອີຍ. ບ້ານສວນ ໂອ້ ເຮືອນຄັກເນາະ ມຸງຫຍ້ານີ້. ມຸງຫຍັງອັນນີ້ນະ? ຫຍ້າຫຍັງນີ້? ຫຍ້າໃບຕານບໍ່? ກົກອັນນັ້ນ ໄມ້ ໄມ້ ໄມ້. ເອີ ໄມ້ ຄັກເລີຍພີ່ນ້ອງເອີຍ. ຄືຊິເຢັນ ບໍ່ຮ້ອນ. ເຢັນ ເຢັນແທ້ ມັນບໍ່ໄດ້ງາມນີ້. ເຢັນ ເຢັນນີ້ເຢັນເນາະພໍ່ເນາະ. ເອີ ເຢັນກໍເຢັນ. ໂດຍ ໂອ້ ງາມ. ຫຍ້າບໍ່ນີ້ເອີຍ ບໍ່ແມ່ນບໍ່? ນັ້ນໃບວຸ່ນບໍ່ເຂົາເອີ້ນ? ວຸ່ນ ໂອ້ ໃບອັນນັ້ນເນາະ ທີ່ວ່າຫຍ້າຄາ ຫວາຍຕະໄມ້ ຕະໄມ້ເຂົາ. ໂອ້ ເຢັນຄັກ. ຮູບຊົງຊິເປັນແບບນີ້ລະພີ່ນ້ອງເອີຍ. ທາງໜ້າເພິ່ນຈະເປັນພູເຂົາພີ່ນ້ອງ. ໂອ້ ພີ່ນ້ອງເອີຍ ໝູ່ບ້ານຊົນນະບົດເນາະພີ່ນ້ອງເນາະ ກະຄັກໄປອີກແບບໜຶ່ງພີ່ນ້ອງເນາະ ທີ່ວ່າຢູ່ຕາມຕີນພູເຂົາເນາະພີ່ນ້ອງ ກະຄັກໄປ ຄັກໄປ. ຖາມເຂົາເຈົ້າວ່າຜູ້ສາວນີ້ບໍ່ຢູ່ເຮືອນເນາະພີ່ນ້ອງເນາະ ຜູ້ສາວນີ້ແມ່ນອອກຮົ້ວອອກສວນເບິດພີ່ນ້ອງເອີຍ ຜູ້ສາວນີ້ຈະບໍ່ຢູ່ເຮືອນ. ອ້າຍເພິ່ນວ່າເຂົາເຈົ້າໄປໄຮ່ເບິດແລ້ວ. ຈັກປີແລ້ວເຮືອນເຈົ້ານີ້ອ້າຍ? ບໍ່ມີຮອດຜູ້ສາວພີ່ນ້ອງ ວ່າທ່ານມາເພິ່ນກໍນັ່ງຢູ່ ຊອກຫາສາວໆຢູ່ໃນເຂດຊົນນະບົດນີ້ກໍຍາກເນາະພີ່ນ້ອງເນາະ. ເພາະວ່າເຂົາເຈົ້າໄປຮົ້ວໄປສວນເບິດ. ໂອ້ ໂຕ ພີ່ນ້ອງ ວິວງາມເລີຍ ມານັ່ງເບິ່ງວິວພີ່ນ້ອງເອີຍ ຊົມວິວຄືວ່າໂຄດງາມເລີຍພີ່ນ້ອງເອີຍ. ໂອ້ ໂຕ ນັ່ງຊົມວິວພີ່ນ້ອງເອີຍ ເພາະວ່າເຂົາເຈົ້າເອົາເຫຼັກມານີ້ເນາະ ນີ້ ເຫຼັກຍາວເລີຍລະພີ່ນ້ອງເອີຍ. ໂອ້ ນັ່ງຊົມວິວໝູ່ບ້ານຕາລຸງພີ່ນ້ອງເອີຍ. ບອກເລີຍ ຖ້າວ່າຜູ້ໃດໄດ້ມານີ້ຖືວ່າມາເບິ່ງທຳມະຊາດນີ້ຖືວ່າ ໂອ້ ສວຍສົດງົດງາມຫຼາຍພີ່ນ້ອງເອີຍ. ໂອ້ ລົມເຢັນຄັກເລີຍ. ພໍ່ໄກ່ເພິ່ນຊິກຳລັງເອົາຍົນບິນຂຶ້ນເບິ່ງທຳມະຊາດເນາະພີ່ນ້ອງເນາະ. ເພິ່ນກຳລັງຊິບິນຂຶ້ນ. ທີມງານກຳລັງຊິຈັບພາບບັນຍາກາດເນາະພີ່ນ້ອງເນາະ ທຳມະຊາດ. ຂຶ້ນແລ້ວພີ່ນ້ອງເອີຍ. ໂອ້ ຂຶ້ນແລ້ວພີ່ນ້ອງ ຂຶ້ນແລ້ວ ຍົນນ້ອຍຂຶ້ນແລ້ວ. ປ່າຍັງ ເປັນໝູ ຂອງກວາງເນາະ ກວາງໝູນີ້ໄດ້ຍັງຫຼາຍເນາະ. ເບື້ອງກາຍພູໂຕນີ້ນີ້ ດົງໂຕນັ້ນບໍ່ມີໃຜຢູ່ ດົງໂຕນັ້ນ. ລົງຄຳກັນນະ. ເອີ ບໍ່ມີໃຜຢູ່ ມີແຕ່ພູລະປຶ້ງຊື່ໆ ເວົ້າພູລະປຶ້ງຊື່ໆ. ແຕ່ຄາວສົງຄາມເຈົ້າຢູ່ຫັ້ນບໍ່? ເອີ ຢູ່ຕີນພູນະ ຕ່ຳຕີນພູແຫຼະຢູ່. ເອີ ສົງຄາມ ເຮັດຕູບນ້ອຍໆ ນ້ອຍໆ ນ້ອຍໆ ແນວນັ້ນນະ. ທາງແຄມນີ້ທາງ ເຮັດຊວນໆມັນຕົ້ນນະ ໃຫ້ປູກເຂົ້າໜ້ອຍດຽວ ໜ້ອຍດຽວ. ຈຸດກໍເຮັດໃຫຍ່ອັນນັ້ນ ຍົນຍິງ ຍົນຈູດປະ ຈູດປະ. ເອີ ຍົນມາຖິ້ມລະເບີດໃສ່. ເອີ ໂອ້ ແຕ່ສົງຄາມພຸ້ນຕິນີ້ເນາະ. ແມ່ນ. ເຂົາສົ່ງລະເບີດໄດ້ ເຂົາຖິ້ມ ເຂົາເຫັນຄົນກັນຢູ່ກາງໄຮ່ ເຂົາລົງຈັບ. ເອີ ໂອ້ ເຂົາບໍ່ບ່ອນນຳເຮົານະ ຈັບເຂົາເອົາຂຶ້ນນີ້ເປັນທະຫານ ຈັບເມືອງເຮົານີ້ ເພິ່ນໄປຖິ້ມເມືອງອື່ນເປັນທະຫານ ແນວນັ້ນເພິ່ນເຮັດ. ເປັນທະຫານບ້ານອື່ນເນາະ. ເອີ ແນວນັ້ນນະ ລາວເປັນ ລາວເຮັດເລີຍ. ຊຸດສົງຄາມນັ້ນແຫຼະ ຝຣັ່ງລາວເຮັດເນາະ ອາເມລິກາ. ເອີ ອາເມລິກາ ອາເມລິກາກັບລາວກັບເຮົາແລ້ວນະ ຂອງຫຼາຍ ເພິ່ນຈັບນະ ຄົນເພິ່ນຈັບນະ ຫຼາຍຄົນເພິ່ນຈັບ ຈັບແຕ່ລະບ້ານ. ເອົາເມາະ ເອີ ຊາວ ໄດ້ ຊາວບໍ່? ຊາວ ເອີ ຊາວຫັ້ນ. ຊາວ ຈັກມັນບໍ່ໄດ້ຍິນແດດ ຊາວອາຍຕິ. ເອີ ຊາວ. ພໍ່ກໍຢູ່ບ້ານນີ້ບໍ່? ເອີ ຢູ່ ບ້ານນີ້ບໍ່? ບ້ານນີ້. ບັດພາກນັ້ນເດ້ ບ້ານຕະລຸງກັນບໍ່? ເອີ ຕະລຸງ ຕະລຸງນ້ອຍບໍ່? ເອີ ຕະລຸງນ້ອຍ 10 ອັນນັ້ນ 17 ຫຼັງຄາ ປາຍຫຼັງຄາ. ເບື້ອງເຮົານີ້ 55 ຫຼັງຄາ. ເອີ ເບື້ອງເຮົາ. ບັດການັ້ນຂຶ້ນຢູ່ນຳກັນບໍ່? ກາຈ້ຳ ຢູ່ນຳເຮົາ. ເອີ ຢູ່ນຳເຈົ້າເນາະ. ເອີ ຢູ່ນຳເຮົາ. ເອີ ເຂົາເຮົາດົນເປັນນີ້ ເອີ ເຈັດສະໄໝ ແປດສະໄໝເຮົາ. ສະແດງຂຶ້ນກັບບ້ານນີ້ເນາະ. ເອີ ຂຶ້ນນຳເຮົາ ວຽກຂຶ້ນນຳເຮົາ ເຮົາຈັດຂຶ້ນໃຫ້ໂຮມຢູ່ນີ້ແລ້ວນີ້. ເຈົ້າລະເປັນນາຍບ້ານເນາະ. ເອີ. ແມ່ນ ດົນເຮົາປ່ຽນ. ສະແດງວ່າສັດໃຫຍ່ໆ ແຖວພູນີ້ ເຂົາເຈົ້າບໍ່ໃຫ້ຫາເລີຍເນາະ ບໍ່ໃຫ້ຍິງເລີຍບໍ່? ສັດພູ ຢູ່ພູຫັ້ນ. ກໍບໍ່ແລ້ວ ຢູ່ເຮົາ ເຮົາປະກາດແລ້ວ. ເອີ ເຂົາບໍ່ໃຫ້ຫາ. ມັນລົງນີ້ແຄມນີ້ຍິງ ຍິງແລ້ວ ສັດລະນ້ອຍ ສັດໃຫຍ່ ຊ້າງບໍ່ໄດ້ ບໍ່ໄດ້ຍິງ. ເອີ ມີບໍ່ຊ້າງຢູ່ນີ້? ມີ ນີ້ລົງນີ້ ມັນຢູ່ໃນເພິ່ນ. ເອີ ນີ້ນະຍັງໄດ້ຊ້າງເດ້. ໂອ້ ນີ້ເບື້ອງນີ້ກໍຍັງເດ້ ນີ້ເບື້ອງນີ້ເດ້. ຄົນເຮົາ ມັນບໍ່ຫຼິ້ນຂອງເຮົາ. ຄືແບບແຕ່ລະປີມັນບໍ່ເຮັດ ມັນຮູ້ກັນນະ. ສະແດງວ່າຊ້າງນີ້ຍັງຫຼາຍເນາະ ຕອນນີ້ເນາະ. ເອີ ແຕ່ລະປີມັນລົງຢາມ ມັນລົງຢາມ ຫຼືຊ້າງແຕ່ນີ້ລົງຢາມທາງພູອົງນີ້. ເອີ ຫຼືທາງພູອົງນີ້ຢາມທາງນີ້ ທາງຈອກ. ມັນຢາມເນຍ ກາງຄືນມັນໄປ. ເຮັດຄືແຖວວິລະ ບາງ ຄືແຖວວິລະ ບາງເທື່ອມັນເຮັດເຂົ້າໄຮ່ເຂົ້ານາເຂົາໄດ້. ບໍ່ ບ່ອນນີ້ບໍ່ ບໍ່ໂລບລາວ. ເອີ ຢູ່ພີ້ມັນ ບໍ່ໄດ້ບ່ອນນີ້. ມັນຮູ້ເນາະ. ບັດກິນນ້ຳກິນຫຍັງເດ້ ມັນລົງມາກິນຢູ່ພີ້ບໍ່ ນ້ຳ ເປັນຫຍັງຫ້ວຍຊະໂລຍນີ້ໄວ້ໄດ້ດີເລີຍເດ້. ເອີ ມັນມີຫ້ວຍແລ້ວ ຫ້ວຍຊະໂລຍ ອັນນີ້ເບື້ອງນອກ ອັນນັ້ນ ໜ້າເບື້ອງນັ້ນນີ້ຫ້ວຍສະຫຼຸຍ. ລົງຢູ່ຫັ້ນຫ້ວຍສະຫຼຸຍ ມັນຂຶ້ນນີ້ຢູ່ນີ້. ບໍ່ ມັນຄືຫ້ວຍບອຍແຫຼະ ຈຸດດຽວເລີຍຫັ້ນ ຈຸດຢູ່ພູຫັ້ນແຫຼະ. ເບື້ອງນັ້ນຫ້ວຍສະຫຼຸຍ ກາຍຫ້ວຍສະຫຼຸຍກໍລະປຶງ ຄືນີ້ດົງ ບໍ່ມີຜູ້ທາງ ບໍ່ມີຄົນຢູ່. ຕຸບລານນີ້ເລີຍ ເກັບຕຸບລານເລີຍ. ພູຕ່າງຫາກຕັນຢູ່ຕຸບລານ ຄັນຢູ່ນີ້ຫົວພູນີ້ເຫັນເລີຍ. ພູນັ້ນຕັນເລີຍ ຕັນໃຫ້ລົງ ຄັນກາຍພູນັ້ນແມ່ນລົງຫັ້ນຕຸບລານ. ບໍ່ມີຄົນຢູ່ເດ້ນີ້ ລະປຶງເລີຍ ໃຫຍ່ເລີຍ ດົງໂຕນີ້ນະ. ສະແດງວ່າ ມີໝົດ. ຍັງບໍ່ໄດ້ເຄີຍທາງໄຮ່ທາງຫຍັງບໍ່ຢູ່ນີ້ ຍັງບໍ່ເຄີຍເດ້ເນາະ? ບໍ່ ບໍ່ໄດ້ຂຶ້ນທາງ. ນີ້ຄານີ້ແຫຼະຂຶ້ນທາງນີ້. ຄາເຮົາທາງນີ້ແຫຼະ ທາງແຕ່ຄາເຮົາເຮັດນີ້ເນາະ ໂຕເຂົາທາງລຸ່ມນີ້ເນາະ. ນີ້ຄາຊູງໃນບ້ານຕານນີ້ ເຂດຕານນີ້ແຫຼະ ມັນແມ່ນເຂດເຮົານີ້ແຫຼະ. ໃກ້ໆກະຈົກນີ້ໄດ໋ ຄານີ້ຂຶ້ນໄປນີ້ເຮົາໝົດ. ກາຍນັ້ນພູໂຕນັ້ນອີກ ບ້ານຈອລະວຽງກໍບໍ່ມີ ມີແຕ່ອຸລຸດ ມີແຕ່ປ່າເຫຼົ່າ. ຈອລະວຽງທາງເມືອງໂຕ້ຍ ມີແຕ່ຫຍັງຂອງເຮົານັ້ນແຫຼະ. ທາງເມືອງໂຕ້ຍບໍ່? ຈອລະວຽງເມືອງໂຕ້ຍ ເມືອງໂຕ້ຍເນາະ ມີແຕ່ປ່າເຫຼົ່າເບື້ອງນັ້ນ. ເບື້ອງເຮົານີ້ ໜຶ່ງລະດີປະຊາຊົນ ສອງລະເຮົາປະກາດ. ເຮົາປະກາດອັນນີ້ ເຮົາວ່າຢ່າເກີນຂອບເຂດ ປ່າໃຫຍ່ນີ້ ຄັນຂາດປ່າດົງໃຫຍ່ ຫຼືໄມ້ໃຫຍ່ນີ້ບໍ່ມີນ້ຳ. ໃນນັ້ນເຮົາເຮັດຫ້ວຍຮ່ອງບໍ່ມີນ້ຳ. ແມ່ນລະ ໃນນັ້ນເພິ່ນໄດ້ຍິນຢູ່ ປະຊາຊົນໄດ້ຍິນຢູ່. ໃນນັ້ນ ໃຄດອກເຂົາພັງ ເຂົາໄປຕັດໄມ້ໃຫຍ່ເນາະ. ເຂົາໄດ້ຍິນຢູ່. ໄມ້ໃຫຍ່ ຕໍ່ໄປກໍຊິຫຼາຍເນາະ ໄມ້ໃຫຍ່ ຕໍ່ໄປບໍ່ຮູ້ຈັກ ບັງຫັ້ນແຫຼະມີ ໃຫຍ່ ມີໄມ້ ເທົ່າໃດອຸ້ມແຫຼະ. ໄມ້ຢາກເຮັດເຮືອນກໍມີ. 80 ມັນກໍແຖວນີ້ກໍມີ ຍັງມີແຖວນີ້ເດ້ ດົງແຖວນີ້ກໍມີ. ພໍເຮັດຢູ່ ນີ້ກໍເພິ່ນເຮັດ ນີ້ໝໍ້ນີ້ກໍໄມ້ເດ້ ເຂົາໃຊ້ໃຫ້. ຢາກເຮັດຕໍ່ເລີຍ ເປັນຕາມ່ວນເດ້ບ້ານ. ມີແຕ່ ທຳມະຊາດ ເບື້ອງເຮົານີ້ສີ່ຫຼັງຍັງ. ຍັງບໍ່ມີເຮືອນຕັ້ງນີ້ສີ່ຫຼັງ ກາຍນັ້ນມີໝົດ. ນີ້ເຮືອນໃໝ່ໝົດແລ້ວ ເຮືອນແປດໝົດແລ້ວເນາະ. ສີ່ຫຼັງ. ບໍ່ ຈັກຫຼັງຄາເຮືອນບ້ານເຈົ້າ? ທາງເຮົານີ້ ທາງເຈົ້ານີ້ 55 ຄອບຄົວເດ້. 55 ຄອບຄົວເຮົາເລີ່ມ ເຮົາເບິ່ງຢູ່ປຶ້ມ ເຮົາຮູ້ຄອບຄົວ 55 ຫຼັງຄາເນາະ. 55 ຫຼັງຄາ 55 55 ຫຼັງຄາເນາະ. ເບື້ອງນັ້ນ 17. ພີ່ນ້ອງເອີຍ ກະຄລິບນີ້ກະບ່າວໄທຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ ເພາະວ່າມາຫາເລາະເບິ່ງສາວໆຢູ່ໃນເຂດຊົນນະບົດໃນໝູ່ບ້ານຕະລຸງນີ້ກະເພິ່ນບໍ່ຢູ່ຊ້ຳເນາະພີ່ນ້ອງເນາະ ເພາະວ່າເຂົາເຈົ້າອອກຮົ້ວອອກສວນເບິດພີ່ນ້ອງເອີຍ. ຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບອົກຂອບໃຈ FC ເນາະ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເຈີກັນ EP ໜ້າພີ່ນ້ອງ.